ສະບາຍດີເນາະ, ມື້ນີ້ຈະມາບອກແນວທາງຫວຍລາວວັນທີ 2 ເດືອນ 11. ສຳລັບງວດແລ້ວນີ້ ມາເບິ່ງງວດແລ້ວນີ້ກ່ອນເດີ. ງວດທີ່ແລ້ວນີ້ກະຕ້ອງຂໍໂທດຂໍອະໄພຫຼາຍໆ ກະເຂົ້າຢູ່ ແຕ່ວ່າບໍ່ໄດ້ລົງຄລິບໃຫ້ເນາະ, ບໍ່ສະດວກ ບໍ່ມີເວລາອີ່ຫຼີ ວຽກຫຼາຍອີ່ຫຼີເດ້. ມີເທົ່ານີ້ເຮົາ ນີ້ວັນທີ 31 ແນວທາງລາວ ນີ້ຈະປະມານນີ້ ເຂົ້າເສີຍ 39 ໃນຜົນຫວຍອອກ 39. ສ່ວນຫຼັກນີ້ໃສ່ໃຫ້ ຫຼັກ 3 ຫຼັກ 9 ຫຼັກ 3ກະຖືກເສີຍ ແຕ່ວ່າບໍ່ໄດ້ຈັບສາມໂຕໃຫ້ງວດແລ້ວນີ້. ເຮົາມາເບິ່ງງວດຕໍ່ໄປກັນເລີຍ ຄືງວດນີ້ ວັນທີ 2 ເດືອນ 11. ແນວທາງຫວຍລາວມື້ນີ້ຈະມີ ຈັບສອງໂຕໃຫ້ເລີຍມື້ນີ້ ເລີ່ມເລີຍສອງໂຕ. ເອົາ 17 ເອົາມາວິນກັນ ເອົາງ່າຍໆ 17 ແລ້ວກະ 15 16 19 12 ຕໍ່ມາກະ 75 76 76 79 72 56 59 52 ກະຊິຫຼາຍໜ້ອຍໜຶ່ງ ສອງ ສີ່ ຫົກ ແປດ 10 12 12 ຊຸດ. ເລກສອງໂຕ ເດັ່ນ ມື້ນີ້ເອົາເດັ່ນຫົກ ຫົກກັບຫ້າເດີ ມື້ນີ້ນະ ລະວັງເຂົ້າເບິ້ນເດີ. ຫຼັກມື້ນີ້ກະເອົາຫຼັກ 9 ຫຼັກ 2 ສ່ວນສາມໂຕ ສາມໂຕ ຈ້ຳໄດ້ຕາມໃຈເລີຍເນາະ ມັກແບບໃດ ເອົາຫຼັກໃສ່ ເອົາຫຼັກສອງ ຫຼັກ 2 ຫຼັກ 9ນີ້ໃສ່. ສາມໂຕນີ້ກະ ສ່ວນຫຼາຍຕາສະມັກຫຼັກເກົ້າ ມື້ນີ້ ເກົ້າ ເບິ່ງໂຕເດັ່ນກ່ອນ ດຽວຊິຈັບມັນ ໂຕເນັ້ນໃຫ້ກ່ອນຊະ. ເດັ່ນຫ້າ ເດັ່ນຫົກ ເອົາ ຈັບມາເລີຍ ເດັ່ນຫ້າ ເອົາ ມັກເລກຫ້າ ເລກຫົກ ເລກເກົ້າ ບາງທີກະອອກ 56 ນີ້ ນີ້ ເອົານີ້ເລີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເນັ້ນເຈັດຊຸດ ເກົ້າວ່າ ເກົ້າ 976 979 ເອົາຫຼັກສອງເລີຍ 256 259 219 952 ເອົາ ສອງ ສີ່ ຫົກ ຫົກ ພໍ. ຖ້າຜູ້ໃດມັກແນວໃດກະປີ້ນເອົາກະໄດ້ເດີ ນີ້ຕາມນີ້ປີ້ນເອົາ ບໍ່ແນ່ບາງທີມັນມາ ລອງເບິ່ງເດີ. ແນວທາງນີ້ນະ ໄດ້ຈາກການຄຳນວນເນາະ. ສູດນີ້ສ່ວນຫຼາຍຈະເຂົ້າ ສ່ວນຫຼາຍນະ ຈະຖືກສ່ວນຫຼາຍ. ທີ່ເຫຼືອມັນລໍຜົນ ເບິດລະເນາະ. ຂອບໃຈທຸກຄົນທີ່ຮັບຊົມ ຮັບຟັງເດີ. ຂໍໃຫ້ໂຊກດີກັນເດີ. ມັກແນວໃດແຄປໜ້າຈໍເລີຍ.